ຍ ສະບາຍດີ ນ້ອງອາລິດ ຄຳປະເສີດ ມາຈາກສະໂມສອນກອງທັບ FC. ຮູ້ສຶກດີໃຈເນາະ ທີ່ພາທີມມາເກັບສາມແຕ້ມທີ່ຫຼວງນ້ຳທາ. ສຳຜັດຄັ້ງທຳອິດ ກະຮູ້ສຶກທີ່ວ່າແບບມັນຫຼິ້ນຍາກເນາະ ເພາະວ່າເຮົາກະບໍ່ຄຸ້ນສະໜາມແດ່. ໂດຍ ຝາກເຖິງແຟນບານກອງທັບເນາະ ໃຫ້ຕິດຕາມເຮົານັດຕໍ່ໄປທີ່ຈະພົບກັບຊ້າງນ້ອຍ FC ເນາະ. ໂດຍ ຂອບໃຈ. ສະບາຍດີ ຂ້າພະເຈົ້າ ທະນົງໄຊ ລາມັງກຸນ ຈາກສະໂມສອນນ້ຳທາ. ຮູ້ສຶກກະບໍ່ດີປານໃດເນາະ ເພາະວ່າເຮົານຳກ່ອນ ລະຕັ້ງສອງມາ ເຮົາຖືກຍິງປະຕູສາມລູກລວດ ເຮັດໃຫ້ທີມບໍ່ໄດ້ຮັບໄຊຊະນະ. ຄິດວ່າມັນເປັນຍ້ອນ ເປັນນຳນັກກິລາເຮົາ ໂຕປ່ຽນກະມີສອງຄົນແດ່ ແບບນັກເຕະເຈັບຫຼາຍ ລະກະຖືກໃບເຫຼືອງ ຖືກແບນຫຼາຍເດ້. ເຮົາຈະກັບໄປຊ້ອມໃຫ້ໜັກຂຶ້ນເນາະ ເພື່ອເກມຕໍ່ໄປຕ້ອງເກັບສາມແຕ້ມໃຫ້ໄດ້ຢູ່ຈຳປາສັກເນາະ. ກໍຂອບໃຈແຟນບານນ້ຳທາມື້ນີ້ເນາະ ແລະ ຂໍໂທດຫຼາຍໆທີ່ບໍ່ສາມາດເກັບສາມແຕ້ມໄດ້ໃນມື້ນີ້ ແລະ ພວກເຮົາຊິເຮັດໃຫ້ດີກວ່າເກົ່າ ເພື່ອນຳສາມແຕ້ມມາສູ່ຊາວນ້ຳທາໃຫ້ໄດ້. ເຈົ້າ ຂ້າພະເຈົ້າຊື່ ອຳໄພວັນ ຈັນທະລາວົງເນາະ ເປັນໂຄ້ດຂອງນ້ຳທາຢູໄນເຕັດເຈົ້າ. ກະເວົ້າເລື່ອງຕົວນັກກິລາເນາະ ຕົວນັກກິລາ ເພາະວ່ານັກກິລາເຮົາຍັງອາດຈະຍັງເລື່ອງການປັບໂຕເຂົ້າລະບົບແດ່ ເພາະນັດນີ້ເຮົາຂາດຕົວຫຼັກຫຼາຍເນາະ ຕົວຫຼັກຫຼາຍ ແລ້ວກະອີກຢ່າງໜຶ່ງເຮົາກໍມີຂີດຈຳກັດໃນການປ່ຽນໂຕເນາະ. ສະນັ້ນເຮົາກໍຕ້ອງໄດ້ປັບລະບົບເຂົ້າມາໃໝ່ ເຮົາມີເວລາຊ້ອມລະບົບສອງນັດເນາະ. ແຕ່ລະບົບເຮົາ ເຮົາກໍເຊື່ອວ່າເຮົາກະ ຄັນວ່າບໍ່ຊະນະ ເຮົາກໍບໍ່ຢາກໃຫ້ເສຍເນາະ ແຕ່ດ້ວຍຄວາມຜິດພາດເນາະ ຄວາມຜິດພາດຂອງຕຳແໜ່ງ ບາງຕຳແໜ່ງເນາະ ທີ່ວ່າເກີດໃຫ້ເກີດມີລູກທີສອງ ແລ້ວກໍລູກທີສາມເນາະ. ແຕ່ທັງນັ້ນທັງນີ້ເນາະ ລະບົບທີ່ເຮົາສ້າງຂຶ້ນເນາະ ທີ່ເຮົາປັບໃໝ່ ມັນກໍເປັນກັບສະຖານະການທີ່ມັນເກີດຂຶ້ນໃນພາຍໃນທີມເນາະ. ສະນັ້ນເຮົາກໍບໍ່ມີຄຳແກ້ໂຕເນາະ ເລື່ອງເສຍໃນມື້ນີ້ ເພາະກອງທັບມາດີເນາະ ມາດີຫຼາຍ ແລະ ເຮົາຈະນຳໄປແກ້ໄຂ ແລະ ນັດຕໍ່ມາເນາະ ນັດຕໍ່ໄປທີ່ຈະໄປຈຳປາສັກ ເຮົາກໍພະຍາຍາມຢາກເກັບສາມແຕ້ມໃຫ້ໄດ້ເນາະ. ເນາະ ສຳລັບເກມນີ້ກໍຖືວ່າເກມໜຶ່ງເນາະ ກໍຖືວ່າທີ່ດີຫັ້ນແຫຼະເນາະ ທີ່ເຮົາມາເຢືອນຫຼວງນ້ຳທານີ້. ແຕ່ວ່າໃນເກມລວມເນາະ ຖືວ່າຕັ້ງໜຶ່ງ ທີມຫຼວງນ້ຳທາຖືວ່າຫຼິ້ນໄດ້ດີຫຼາຍເນາະ ຮັດກຸມເນາະ ການປ້ອງກັນຕ່າງໆ ຖືວ່າສາມາດຍິງປະຕູໄດ້ອີກເນາະ ການບຸກ. ສຳລັບທີມກອງທັບເຮົາເນາະ ໃນຕັ້ງໜຶ່ງກໍຖືວ່າຫຼິ້ນບໍ່ອອກຫັ້ນແຫຼະເນາະ ຟອມຢາກອືດໆໜ້ອຍໜຶ່ງ ການບຸກຕ່າງໆ ກໍບໍ່ສາມາດເຈາະທຳປະຕູໄດ້ເນາະ. ແຕ່ວ່າຕັ້ງສອງເນາະ ຖືວ່າມີການປ່ຽນຮູບເກມໜ້ອຍໜຶ່ງເນາະ ກໍປັບ ຖືວ່າສາມາດຍິງປະຕູກັບມາຄືນໄດ້ເນາະ 3 ຕໍ່ 1 ເນາະ ຄືໃນເກມ ກໍບໍ່ເປັນຜົນປານໃດເນາະ ເພາະວ່າຈະກ່ຽວກັບການເດີນທາງຫຼາຍກ່ອນເນາະ ເພາະວ່າໄລຍະການເດີນທາງມັນໄກ ສອງມາພັກຜ່ອນ ໄລຍະການຝຶກແອບເຮົາກໍບໍ່ດີປານໃດເນາະ ເພາະວ່າມັນເຕະລຽນທິດລຽນທິດແດ່ ນັກກິລາທີ່ປ່ຽນແທນມັນກໍຍາກທີ່ມາທົດແທນກັນໄດ້. ຢາກຝາກເຖິງແຟນບານຫັ້ນແຫຼະເນາະ ບານເຕະລາວລີກເຮົານີ້ ແລ້ວກະແຟນບານແຕ່ລະສະໂມສອນເນາະ ໃຫ້ເຂົ້າມາຊົມມາເຊຍ ແລ້ວກະມາເປັນກຳລັງໃຈສະໜັບສະໜູນເນາະ ໃຫ້ບານເຕະລາວລີກເຮົານີ້ກ້າວໄກໄປສູ່ສາກົນຫັ້ນແຫຼະເນາະ. ຂໍຂອບໃຈ.